ຕູ້ຄຳ ແມ່ຕູ້ ບໍ່ໄດ້ເປີດໄຟບໍ ຫຼືວ່າຈັ່ງໃດ? ປະຕູກໍປະຕູກະຈົກຊ້ຳ ເຮັດໃຫ້ເຂົາຫົວຄວັນແລ້ວນີ້. ຮະ ມັນເອົາກະແຈອອກບໍ່ໄດ້ພີ່ນ້ອງເອີຍ. ໂອ້ ໄດ້ແລ້ວ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍ. ພົບພໍ້ບ່າວພາມີ ເວລາ 8 ໂມງກາງຄືນພີ່ນ້ອງເອີຍ. ບ່າວພາມີກໍມາແຕ່ເຮືອນພຸ້ນແຫຼະ ເມືອຂວດຖ່ານໂກຍຖ່ານເນາະພີ່ນ້ອງເນາະ. ເຂົ້າມາຄືມືດອຶຄືຢູ່ພີ່ນ້ອງເອີຍ ທັງເຮືອນຊານແມ່ເພິ່ນ ຊ່າງເພິ່ນບໍ່ໄດ້ມາເຮັດວຽກເນາະ. ແມ່ຕູ້ກໍຄືຊິບໍ່ໄດ້ມານອນເຮືອນບໍ ຫຼືວ່າຈັ່ງໃດພີ່ນ້ອງເອີຍ. ມືດອຶຄືຢູ່ ຄືບໍ່ໄຕ້ຟືນໄຕ້ໄຟໄວ້ແດ່ເນາະ. ເພາະວ່າມື້ເຊົ້ານີ້ຫັ້ນ ຊ່າງໄຟເພິ່ນກໍມາຢູ່ພີ່ນ້ອງເອີຍ ມາເຮັດວຽກເຮັດງານເນາະ. ເຮົາສັ່ງເຄື່ອງມາຫຼາຍໄວ້ພີ່ນ້ອງເອີຍ ມິດອຶຄືຢູ່. ແມ່ຕູ້ເພິ່ນບໍ່ໄດ້ຢູ່ເຮືອນບໍ ຫຼືວ່າຈັ່ງໃດເນາະ. ແມ່ນຢູ່ດອກ ມີຄົນເຝົ້າກັບພີ່ນ້ອງເອີຍ ເຈົ້າຂອງທີ່ເພິ່ນເນາະ ແຕ່ວ່າເຄື່ອງເຮົາກໍສັ່ງມາຫຼາຍຫັ້ນນະ. ຊ່າງເພິ່ນຄືຊິບໍ່ໄດ້ມາເຮັດບໍ ຫຼືວ່າຈັ່ງໃດພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ເຫັນນ້ອງວັນທອງເພິ່ນ ພໍ່ເພິ່ນຢູ່ທາງພີ່ນ້ອງເອີຍ ບໍ່ຮູ້ວ່ານ້ອງເພິ່ນໄປເຮັດວຽກຢູ່ໃສເນາະ. ເພິ່ນລືມໄຕ້ໄຟໄວ້ບໍ ຫຼືວ່າຈັ່ງໃດ. ຕູ້ຄຳ ແມ່ຕູ້ ແມ່ຕູ້ກໍມິດໃສ່ໝ້ອຍບໍ ຄືບໍ່ໄຕ້ຟືນໄຟໄວ້ແທ້ແມ່ຕູ້ນີ້. ຖ້າບໍ່ມີໂຊລາເຊວນີ້ແລ້ວພີ່ນ້ອງເອີຍ ຈະຊິເຂົ້າຈັ່ງໃດ ກຸນແຈກໍບໍ່ມີບາດນີ້. ແໝ ສັ່ງເຄື່ອງຂອງມາບໍ່ແມ່ນໜ້ອຍພີ່ນ້ອງເອີຍ. ຊ່າງເພິ່ນລືມບໍ ຫຼືວ່າຈັ່ງໃດເນາະ. ບ່າວພາມີກໍມາແຕ່ວຽກພີ່ນ້ອງເອີຍ ມາແຕ່ເຮືອນແຕ່ຊານພຸ້ນແຫຼະ. ມາກາຍຊິເມືອເຮືອນພັດເຫັນມືດອຶຄືຢູ່ ແຈກໍບໍ່ມີບາດນີ້ ເຮັດຈັ່ງໃດບາດນີ້. ແມ່ຕູ້ກໍເມືອເຮືອນບໍ ຫຼືວ່າຈັ່ງໃດ ຄືເຫັນປິດຮົ້ວໄວ້. ບໍ່ມີໂຊລາເຊວເຈົ້າຂອງທີ່ນີ້ພໍແຮງພີ່ນ້ອງເອີຍ. ຊິເຂົ້າເຮືອນຊານຈັ່ງໃດບາດນີ້. ເຄື່ອງຂອງບໍ່ແມ່ນໜ້ອຍເດ້ ເຮົາສັ່ງມາເນາະ. ຊ່າງເພິ່ນກໍບໍ່ໄດ້ໂທຫາບ່າວພາມີພີ່ນ້ອງເອີຍ. ຈັກເພິ່ນມາບໍ ຫຼືວ່າແນວໃດ. ອັນນີ້ໄຟໂທລະສັບເດ້ພີ່ນ້ອງເອີຍ. ມາພັດ ເອົ້າ ຊ່າງເພິ່ນບໍ່ໄດ້ເປີດໄຟບໍ ຫຼືວ່າຈັ່ງໃດ. ເຄື່ອງຂອງກໍມີແຕ່ແນວສຳຄັນເບິດພີ່ນ້ອງເອີຍ. ເປັນສີນີ້ກໍເບິດເທົ່າໃດໝື່ນເນາະ ເຮົາຊື້. ຊິອອກໄປເອົາອັນກຸນແຈນຳແມ່ຕູ້ພຸ້ນແຫຼະຊັ້ນເນາະ. ເຄື່ອງຂອງນີ້ ເປັນສະຄອກສະໂຄກພີ່ນ້ອງເອີຍ. ມື້ອື່ນບ່າວພາມີຊິ ຖ້າຊ່າງເພິ່ນບໍ່ທັນມາພີ່ນ້ອງເອີຍ ຊ່າງອາດຈະຄາວຽກແຫຼະເນາະ. ບ່າວພາມີກໍຊິມາປິດໄວ້ກ່ອນພີ່ນ້ອງເອີຍ ເພາະວ່າບ້ານເຮົາກໍຢ້ານແຮງພາຍຸມາຕະຫຼອດພີ່ນ້ອງເອີຍ. ຄັນລົມພັດລົມຕີນີ້ກະ ຂອງແມ່ບ່າວພາມີກໍຄືຊິຫັກເບິດແຫຼະພີ່ນ້ອງເອີຍ. ປົກກະຕິເຮົາກໍມາທຸກມື້ຫັ້ນແຫຼະພີ່ນ້ອງເນາະ ບາງທີເຮົາກໍບໍ່ໄດ້ຖ່າຍຄລິບ ເພາະວ່າມັນເປັນຄລິບເກົ່າຫຼາຍ ເຮົາກໍບໍ່ໄດ້ຖ່າຍ. ກໍມາເບິ່ງນຳຊ່າງແຫຼະ ເພາະວ່າເຄື່ອງຂອງອີ່ຫຍັງທາງຊ່າງໄຟ ເຮົາກໍໃຫ້ເພິ່ນໄປຊື້ ແລ້ວເຮົາກໍຈົດໄວ້ພີ່ນ້ອງເອີຍ. ເພາະວ່າຊ່ວງນີ້ຫັ້ນແມ່ບ່າວພາມີເພິ່ນຍັງຄາເຮັດບຸນເຮັດສິນນຳພໍ່ຕູ້ ກໍເລີຍບໍ່ໄດ້ຄ່ອຍຕິດຕໍ່ກັນປານໃດເນາະ. ນີ້ເຫັນບ່າວພາມີບໍ່ໄດ້ອອກຄລິບ ກໍບໍ່ແມ່ນເຮົາຊິບໍ່ເບິ່ງໃຫ້ແມ່ເດີພີ່ນ້ອງເອີຍ. ແຕ່ເປັນວຽກນີ້ກະ ກະແຈແມ່ຕູ້ເພິ່ນກໍບໍ່ໄດ້ເອົາໄວ້ເນາະ ບັດນີ້ຫາຊິເອົາໄວ້ກ່ອນພີ່ນ້ອງເອີຍ. ມາກະມືດຄືຢູ່ ທາງໜ້າພຸ້ນກໍໄຟເຮືອນເຈົ້າຂອງທີ່ຫັ້ນແຫຼະພີ່ນ້ອງເອີຍ. ອັນນີ້ພັດປ່າຊ້ຳເນາະ. ເພາະວ່າຊ່າງກໍບໍ່ໄດ້ໂທຫາເຮົາເດ້ພີ່ນ້ອງເອີຍ ເພິ່ນບໍ່ໄດ້ມາຫວ່າງຄ່ຳ ເພິ່ນກໍບໍ່ໄດ້ໂທຫາ. ມື້ເຊົ້ານີ້ເຫັນແຕ່ນ້ອງວັນທອງ ເພິ່ນບໍ່ຮູ້ວ່າເພິ່ນອອກໄປເຮັດວຽກຢູ່ໃສເນາະພີ່ນ້ອງ. ຊ່າງກໍອາດຈະມີວຽກຂອງເພິ່ນແຫຼະ ແຕ່ວ່າເຮົາກໍຢາກໃຫ້ວຽກເຮົາແລ້ວແຫຼະພີ່ນ້ອງເອີຍ. ມັນບໍ່ມີໄຟຊ້ຳນີ້. ແມ່ຕູ້ກໍບໍ່ໄດ້ນອນເຮືອນເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ຕູ້ຄຳກະ ຫາບໍ່ນອນກໍຕ້ອງໄຕ້ໄຟໄວ້ເນາະ. ເຄື່ອງຂອງເຮົາບໍ່ໄດ້ແມ່ນໜ້ອຍເດ້ພີ່ນ້ອງເອີຍ ຢູ່ນີ້ເຫັນບໍ່? ຊື້ເບິດຕັ້ງ 20-30 ລ້ານ ເຄື່ອງຂອງນີ້ຮະ. ອັນຂອງນ້ອຍໆກໍຍັງວ່າໄຄດອກ ອັນນີ້ມີແຕ່ແນວເປັນລາຄາເບິດ. ເຮົາບໍ່ເບິ່ງນຳກໍແລ້ວພີ່ນ້ອງເອີຍເນາະ ນີ້ແຫຼະ. ວ່າແມ່ຕູ້ກະອອກໄປເຕົາຖ່ານບໍ ຫຼືວ່າຈັ່ງໃດ? ມື້ເຊົ້ານີ້ເຫັນຍ່າງໄປຢູ່ພີ່ນ້ອງເອີຍ. ມືດຄືຢູ່. ບໍ່ ຖ້າບໍ່ມາກະຄືໄຕ້ໄຟໄວ້ເນາະ ແມ່ຕູ້ກະ ເພິ່ນອາດຈະຄິດວ່າຊ່າງມາຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຊ່າງບໍ່ໄດ້ມາເນາະ. ຄັນລົມມານີ້ເບິດໂລດເດ້ພີ່ນ້ອງເອີຍ ພາຍຸຄືຄູ່ມື້ນີ້ຊ້ຳ. ອັດບໍ່ໄດ້ຫວາ. ວຽກງານເຮົາກໍຍັງຫຼາຍຢູ່ພີ່ນ້ອງເອີຍ. ເພາະວ່າເພິ່ນບໍ່ທັນໃສ່ຫຼາຍກ່ອນເນາະ. ໃຫ້ຊ່າງເຮົາມື້ນີ້ຄືຊິເຮັດວຽກພີ່ນ້ອງເອີຍ ເພາະວ່າຊ່າງລາວເພິ່ນສົ່ງມາບອກບ່າວພາມີຢູ່ມື້ເຊົ້ານີ້ວ່າໄປຄ້າຍ ແຕ່ວ່າທີມງານຊ່າງວັນທອງເພິ່ນ ມື້ນີ້ເພິ່ນກໍບໍ່ໄດ້ເຮັດເນາະ. ພຸ້ນແຫຼະ ຟັງເບິ່ງມື້ອື່ນພີ່ນ້ອງເອີຍ ລືມບໍ່ຊ່າງເຮົານີ້ ຫຼືວ່າຈັ່ງໃດ? ຢ້ານແຕ່ລົມມາພີ່ນ້ອງເອີຍເນາະ ຄັນລົມມານີ້ເບິດໂລດແຫຼະຂອງແມ່ບິ້ງເຮົານີ້. ປະຕູພັດປະຕູກະຈົກຊ້ຳ. ບໍ່ທັນໃສ່ເບາະລາຍກອນນະ. ເບິ່ງນຳກັນເດີພີ່ນ້ອງເອີຍ ຄ່ຳມືດກໍໄດ້ ບ່າວພາມີກໍບໍ່ມີໝູ່ຄືກັນ. ບ່າວພາມີກໍບໍ່ໄດ້ມາແຕ່ເວັນ ປ້າລຸງເອີຍ ກວາດຖ່ານໃຫ້ມັນແລ້ວວ່າ. ເດີ ຢຸດກ້ອງໄວ້ກ່ອນ. ຊິໄດ້ອອກໄປເອົາອັນ ກຸນແຈນຳແມ່ຕູ້ແລ້ວພີ່ນ້ອງເອີຍ. ລັອກໄວ້ກ່ອນ. ກຸນແຈຫ້ອງນີ້ຈັກຢູ່ໃສເນາະ ລັອກທາງໜຶ່ງ ທາງຂ້າງໜຶ່ງກະຄືວ່າແຫຼະພີ່ນ້ອງເອີຍ. ລັອກໄວ້ແລ້ວປ້າລຸງເອີຍ ບາດນີ້. ຢ້ານລົມມາດອກ ບ່າວພາມີຫັ້ນ ກໍເວົ້າບໍ່ໄດ້ແຫຼະພີ່ນ້ອງເອີຍເນາະ. ຄົນຂີ້ລັກຄູ່ມື້ນີ້ ເຮົາໄວ້ໃຈໃຜບໍ່ໄດ້ດອກ. ເພິ່ນລັອກທາງໃດວະ? ອໍ ທາງນີ້ບໍ? ແບບຊີ້ບໍ? ເບິ່ງເດີ ໄປໄຂເບິ່ງຫັ້ນກ່ອນ. ພວກເຮົາກໍບໍ່ເຄີຍໄດ້ພີ່ນ້ອງເອີຍ. ເຮືອນເຮົາຢູ່ພຸ້ນກໍບໍ່ທັນລັອກຫັ້ນນະ. ກຳລັງໃສ່ໃໝ່ ຂະໜາດເຮືອນໂຕເອງກໍຍັງບໍ່ທັນເປັນປານໃດເດ້ ອັນລັອກອັນນີ້ຫັ້ນເນາະ. ເບິ່ງເດີ ຮະ ເຂົາລັອກຈັ່ງໃດສະບັດນີ້ເນາະ? ໂອ້ຍ ກໍຄືມາປຶກມາໜາແທ້ບາດນີ້. ເຂົາລັອກທາງໃດພີ່ນ້ອງເອີຍບາດນີ້? ອັນນີ້ ລັອກໃນບໍ? ຊິຫົວຂວັນຂ້ອຍແລ້ວບາດນີ້ເນາະ. ຊິໄດ້ແລ້ວບາດນີ້ ແບບຊີ້ບໍ? ຈັ່ງຊີ້ບໍ? ລັອກແບບໃດພີ່ນ້ອງເອີຍ? ມັນກໍມີ ບໍ່ເປັນແທ້ອັນນີ້. ຮ້ອນກໍຮ້ອນ. ບໍ່ແມ່ນລູກມັນເນາະ. FC ບໍ? ໂອ້ຍ ໃນ FC ຊິຫົວຂວັນແທ້ນີ້. FC ບໍພີ່ນ້ອງ? ນີ້ກໍເຄື່ອງຂອງ. ຢ່າບອກໄດ້ວ່າໄຂໄດ້ອີກຮະ. ເອົ້າ ພີ່ນ້ອງເອີຍ ເຮັດຈັ່ງໃດບາດນີ້? ລັອກທາງໜຶ່ງ ພັນຍັງທາງໜຶ່ງບາດນີ້. ຄືເກົ່າແຫຼະເນາະ ເຮັດຈັ່ງໃດເນາະບາດນີ້. ໂອ້ ເພາະວ່າອັນນີ້ກໍມີຮູກະແຈພີ່ນ້ອງເອີຍ ບາດທາງນີ້ກໍມີອັນນີ້. ບັດນີ້ເຮົາຊິລັອກທາງໃດສະບາດນີ້? ທາງນີ້ບໍ? ເອີຍ ເຮັດຈັ່ງໃດເນາະບາດນີ້? ເພາະວ່າມັນປະຕູສອງອັນ ບ່າວພາມີບໍ່ເປັນເຮັດພີ່ນ້ອງເອີຍ. ທາງໃນນີ້ບໍ? ເຄື່ອງພັດຢູ່ເທິງເນາະບາດນີ້. ຢ່າດອກ ມັນບໍ່ມີຫຍັງທາງລຸ່ມນີ້ນະ. ມີແຕ່ຊິໄປອັນ ໄວ້ຢູ່ເທິງພຸ້ນລະ ພວກສາຍຟືນສາຍໄຟ. ໄປເອົາກະແຈນຳແມ່ຕູ້ຄຳກ່ອນ. ລັອກໂຕນີ້ແຫຼະເນາະພີ່ນ້ອງ. ນີ້ບໍ່? ນີ້ເນາະ. ໂອ້ຍ ບໍ່ເປັນແທ້ເດ້ພາມີເອີຍ. ເຮັດແນວໃດອັນນີ້ຮະ? ຊິໄດ້ເຮືອນຄືເຂົາຢູ່ບໍ່? ຮະ ເຮັດໃຫ້ເຂົາຫົວຄວັນແລ້ວນີ້. ຮະ ຮະ ໂອ້ ໄຂຈັ່ງໃດວະ? ມາປຶກແທ້ວະ. ມື້ໃດເຫັນແຕ່ສາວ ຜົວສາວບຸນພີ່ນ້ອງເອີຍ ບ່າວທອງມີເພິ່ນເຮັດ. ແລ້ວເຮົາຊິເຮັດແນວໃດລະບາດນີ້? ເຮືອນໂຕເອງກະ ເພາະວ່າມັນມີໄລກອນແລ້ວຫັ້ນນະ ຂ້ອຍກະບໍ່ໄດ້ເປັນດອກເຮັດນະ ແບບນີ້ຄືກັນພີ່ນ້ອງເອີຍ. ແຕ່ວ່າເຮືອນເຮົາມັນມີໄລກອນລຸ່ມເທິງແລ້ວ ມັນສະບາຍ. ຢາກຫົວເດ້. ເອົາ ຄ່ຳຢູ່ນີ້ແຫຼະພາມີເອີຍ. ແບບໃດນີ້ພີ່ນ້ອງ? ຄືມາໂງ່ແທ້ຂ້ອຍນີ້ ຫຶ? ແບັດກະຊິເບິດພໍແບັດບາດນີ້. ຈັກໂມງແລ້ວ? ຊິຮອດ 8 ໂມງແລ້ວເດ້ນີ້. ຊິແຫຼະ ຄົນບໍ່ເຄີຍໄດ້ພີ່ນ້ອງເອີຍ. ນີ້ບໍ? ບັດກະແຈພັດຄືອອກບໍ່ໄດ້ຊະ. ຜູ້ໃດເປັນເຮັດບໍ? ໂອ້ຍ ຂະໜາດເອົາກະແຈອອກຍັງບໍ່ເປັນ. ຢ່າດອກພີ່ນ້ອງເອີຍ ມື້ອື່ນຈັ່ງຊິໃຫ້ເຂົາເຮັດໃຫ້. ຍອມໂງ່ແລ້ວ ປ້າພາມີກໍບໍ່ເປັນອີ່ຫຼີພີ່ນ້ອງເອີຍ ໃຫ້ເປັນຫຍັງກໍໄດ້. ມາໂງ່ແທ້ອັນນີ້. ໂອ້ຍ ແມ່ບິ້ງເອີຍ ເຈົ້າຊິຫົວຂວັນລູກແຫຼະ ເຈົ້າໄດ້ຊິມາລັອກເຮືອນໃຫ້ແມ່ໄດ້ບາດນີ້. ຂ້ອຍຊິໂດດລົງບໍ່? ເອົາກະແຈອອກກໍບໍ່ເປັນບາດນີ້. ໂອ້ ຊິວ່າໂງ່ກໍໂງ່ເດີ ບໍ່ເປັນອີ່ຫຼີໃດ໋. ບໍ່ເປັນອີ່ຫຼີ. ອັນໃດຂ້ອຍບໍ່ເປັນ ຂ້ອຍກໍຍອມຮັບວ່າຂ້ອຍໂງ່. ຢ່າດອກ ບໍ່ເປັນກໍຊິງັບໄວ້ຊະກ່ອນ. ມັນບໍ່ມີກ້ອນລັອກ ປົກກະຕິມັນກໍຢູ່ແບບຊີ້ແຫຼະພີ່ນ້ອງເອີຍ. ໂດດຈົນຊິເດິກຊິດື່ນນຳປະຕູອັນນີ້ພີ່ນ້ອງເອີຍ. ລັອກແຕ່ຫ້ອງ ມີເຄື່ອງນີ້ແຫຼະນີ້ໄວ້ນີ້. ອັນນີ້ຫາເປັນຢູ່ ອັນນີ້ຫາ. ແມ່ນດອກມັນຢູ່ບໍ່? ໂອ້ຍ ແມ່ຂ້ອຍຊິຫົວຂວັນແຫຼະເນາະ. ມັນໄດ້ຢູ່ບໍ່ລະພີ່ນ້ອງ? ເອົາເລີຍ ອິບ. ບັດທາງໃນພັດໄດ້ເນາະ ບັດບ່າວພາມີຊິອອກໄດ້ໃສສະບາດນີ້. ດຽວຢຸດກ່ອນເດີພີ່ນ້ອງເດີ ຢຸດກ່ອນແປັບໜຶ່ງ. ໄດ້ແລ້ວພີ່ນ້ອງເອີຍ. ບໍ່ເປັນກໍບໍ່ເປັນແທ້ໆໄດ໋ ມັນບໍ່ເປັນນະກະພີ່ນ້ອງເອີຍ. ໃຜຊິວ່າໂງ່ກໍໂງ່ໄດ໋ພີ່ນ້ອງເອີຍ ເຮົາບໍ່ເປັນອີ່ຫຼີ. ແຕ່ເຮືອນຂ້ອຍພັດ ໄດ້ແລ້ວບາດນີ້ເນາະ. ຕົວນີ້ຫັ້ນ ກະແຈຢູ່ນອກເບາະ ນີ້ ຂ້າງນີ້ ຂ້າງນີ້ກະແຈ ແຕ່ເຮົາຕ້ອງລັອກຈັ່ງໃດບາດນີ້? ລັອກທາງນີ້ ແລ້ວຊິອອກທາງໃດບາດນີ້? ຮະ ບໍ່ມີຊິອອກໃສບາດນີ້ພີ່ນ້ອງ ໂດດລົງເບາະ? ຖອດກະແຈອອກກໍບໍ່ໄດ້ບາດນີ້ ກໍຢ່າດອກເນາະ ມັນບໍ່ມີຫຍັງ. ເອົາໄປມາຊິຂັງເຈົ້າຂອງໄວ້ເດ້ບາດນີ້. ເອົາ ກະແຈຢູ່ນຳບ່າວພາມີແຫຼະພີ່ນ້ອງເອີຍ. ມາໂຊໂງ່ໃຫ້ພີ່ນ້ອງເບິ່ງແລ້ວ ບ່າວພາມີນີ້ກໍໄດ້. ນີ້ ບໍ່ໄດ້ກໍຢູ່ນີ້ແຫຼະບາດນີ້. ມັນເອົາກະແຈອອກບໍ່ໄດ້ພີ່ນ້ອງເອີຍ. ໂອ້ ໄດ້ແລ້ວ. ໂອ້ຍ ບຸນຄ້ຳນຳສູ່ເດີ. ຫາກະເປັນ.